ນວັນທີ 29 ຕຸລາ 2025 ກົມງົບປະມານແຫ່ງລັດ ກະຊວງການເງິນ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຄົ້ນຄວ້າໂຮມ ແລະ ປັບປຸງກົດໝາຍວ່າດ້ວຍງົບປະມານແຫ່ງລັດ ໂດຍການເປັນປະທານຂອງທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ, ມີຕາງໜ້າຈາກຫ້ອງການ, ບັນດາກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ໜູເຊີຍ ພົມສີຈັນ ໃຫ້ຮູ້ວ່າ ພາຍຫຼັງທີ່ໄດ້ຈັດຕັ້ງປະຕິບັດແຜນ 5 ປີ 2021 ຫາ 2025 ໂດຍອີງຕາມກົດໝາຍວ່າດ້ວຍງົບປະມານແຫ່ງລັດ ເຫັນວ່າມີບາງເນື້ອໃນຍັງບໍ່ທັນສອດຄ່ອງກັບສະພາບຕົວຈິງ. ສະນັ້ນ, ເພື່ອເຮັດໃຫ້ສອດຄ່ອງຕາມແຜນປີ 2026-2030 ຈຶ່ງຕ້ອງມີການປັບປຸງຄືນກົດໝາຍ ແລະ ນິຕິກຳຈຳນວນໜຶ່ງ, ໂດຍອີງໃສ່ບົດລາຍງານຂອງກະຊວງຍຸຕິທຳທີ່ລາຍງານຕໍ່ລັດຖະບານ, ຊຶ່ງມີຫຼາຍກົດໝາຍທີ່ຈະຕ້ອງໄດ້ປັບປຸງ, ໃນນັ້ນມີກົດໝາຍວ່າດ້ວຍງົບປະມານແຫ່ງລັດ. ພ້ອມກັນນັ້ນ, ທ່ານຫົວໜ້າກົມງົບປະມານແຫ່ງລັດໄດ້ເນັ້ນໃຫ້ກອງປະຊຸມຈົ່ງຍົກສູງຄວາມຮັບຜິດຊອບ ແລະ ເອົາໃຈໃສ່ໃນການຄົ້ນຄວ້າ, ສຶກສາບັນຫາຂໍ້ຄົງຄ້າງ, ຈຸດອ່ອນໃນໄລຍະຜ່ານມາ ເພື່ອຮັບປະກັນໃຫ້ແກ່ການສ້າງກົດໝາຍວ່າດ້ວຍງົບປະມານແຫ່ງລັດ ກໍຄືການປັບປຸງຄັ້ງນີ້ໄດ້ຮັບໝາກຜົນ ແລະ ແທດເໝາະກັບຕົວຈິງ. ໂອກາດນີ້, ທ່ານ ສຸວັນຄຳ ຊຸມພົນພັກດີ ຮອງຫົວໜ້າກົມງົບປະມານແຫ່ງລັດ ໄດ້ຜ່ານແຜນການເຄື່ອນໄຫວ ແລະ ເນື້ອໃນການຄົ້ນຄວ້າເບື້ອງຕົ້ນຂອງກົມງົບປະມານແຫ່ງລັດ ຕໍ່ຄະນະປັບປຸງເນື້ອໃນກະຊວງການເງິນ ເພື່ອພ້ອມກັນຄົ້ນຄວ້າ ແລະ ປະກອບຄຳເຫັນຕໍ່ເນື້ອໃນກົດໝາຍສະບັບດັ່ງກ່າວ.